ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ເຂົ້າຮ່ວມງານມະຫະກຳການທ່ອງທ່ຽວອາຊຽນ, ເຊິ່ງເປັນການປະຕິບັດຜ່ານມາໄດ້ຊ່ວຍເສີມສ້າງສະຖານະຂອງອາຊຽນໃຫ້ເປັນຈຸດໝາຍປາຍທາງຂອງການທ່ອງທ່ຽວທີ່ມີຄຸນນະພາບ. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມງານມະຫະກຳການທ່ອງທ່ຽວອາຊຽນ ປະກອບມີກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຄັ້ງທີ 29, ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນບວກສາມ ສປ ຈີນ, ຍີ່ປຸ່ນ ແລະ ສ ເກົາຫຼີ ຄັ້ງທີ 25, ກອງປະຊຸມລັດຖະມົນຕີການທ່ອງທ່ຽວອາຊຽນ-ອິນເດຍຄັ້ງທີ 13 ແລະ ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນ-ຣັດເຊຍຄັ້ງທີ 5, ກອງປະຊຸມເຈົ້າໜ້າທີ່ອາວຸໂສທ່ອງທ່ຽວອາຊຽນ, ບັນດາກອງປະຊຸມປິ່ນອ້ອມ ແລະ ວຽກງານວາງສະແດງການທ່ອງທ່ຽວອາຊຽນ, ເຊິ່ງໄດ້ຈັດຂຶ້ນໃນລະຫວ່າງວັນທີ 25 ຫາ 31 ມັງກອນນີ້ ທີ່ເຊບູ ປະເທດຟີລິບປິນ, ພາຍໃຕ້ຄຳຂວັນ ຮ່ວມກັນນຳທາງສູ່ອະນາຄົດອາຊຽນ. ໃນກອງປະຊຸມຍັງໄດ້ຮັບຟັງການລາຍງານຂອດການຈັດຕັ້ງປະຕິບັດບັນດາກິດຈະກຳການທ່ອງທ່ຽວທີ່ຫຼາກຫຼາຍ ຕາມຂອບການຮ່ວມມືອາຊຽນ, ອາຊຽນບວກສາມ, ອາຊຽນບວກອິນເດຍ, ອາຊຽນບວກຣັດເຊຍ, ອາຊຽນຄູ່ກັບຮ່ວມເຈລະຈາ ແລະ ບັນດາອົງການຈັດຕັ້ງສາກົນທີ່ພົ້ນເດັ່ນແມ່ນ ຜົນສຳເລັດຂອງການຈັດຕັ້ງປະຕິບັດແຜນຍຸດທະສາດການທ່ອງທ່ຽວອາຊຽນໄລຍະ 5 ປີທີ່ຜ່ານມາ, ເຊິ່ງໄດ້ຊ່ວຍເສີມສ້າງສະຖານະຂອງອາຊຽນໃຫ້ເປັນຈຸດໝາຍປາຍທາງທ່ອງທ່ຽວທີ່ມີຄຸນນະພາບ ແລະ ຜົນສຳເລັດທີ່ໂດດເດັ່ນ ປະກອບມີ ການນຳໃຊ້ມາດຕະຖານທ່ອງທ່ຽວອາຊຽນ ແລະ ລະບົບລາງວັນອາຊຽນຢ່າງມີປະສິດທິຜົນ, ການດຳເນີນການຕໍ່ເນື່ອງຂໍ້ຕົກລົງຮັບຮອງວິຊາຊີບການທ່ອງທ່ຽວ ແລະ ການສົ່ງເສີມການຕະຫຼາດການທ່ອງທ່ຽວໃນພາກພື້ນ, ພ້ອມທັງການປະຊາສຳພັນຮ່ວມມືກັນ ເພື່ອຍົກລະດັບອາຊຽນເປັນຈຸດໝາຍປາຍທາງທ່ອງທ່ຽວໜຶ່ງດຽວທີ່ມີຄຸນນະພາບ ແລະ ຍືນຍົງ. ຜົນສຳເລັດດັ່ງກ່າວເປັນພື້ນຖານທີ່ເຂັ້ມແຂງສຳລັບການສືບຕໍ່ເສີມສ້າງການຮ່ວມມືໃນການພັດທະນາການທ່ອງທ່ຽວໃນພາກພື້ນຂັ້ນຕໍ່ໄປ. ກອງປະຊຸມໄດ້ຮັບຮອງເອົາເອກະສານສຳຄັນຫຼາຍສະບັບ ເປັນຕົ້ນແມ່ນຍຸດທະສາດການຕະຫຼາດທາງດ້ານການທ່ອງທ່ຽວອາຊຽນ ປີ 2026 ຫາ 2030. ພ້ອມກັນນີ້ກໍໄດ້ຮ່ວມກັນປຶກສາຫາລືບັນດາໜ້າວຽກບຸລິມະສິດ ແລະ ສືບຕໍ່ຜັນຂະຫຍາຍບັນດາກິດຈະກຳທ່ອງທ່ຽວທີ່ໄດ້ຮັບຮອງຢູ່ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຄັ້ງທີ 28 ທີ່ປະເທດມາເລເຊຍ. ກອງປະຊຸມໄດ້ຍົກສູງຄວາມສຳຄັນຂອງການສົ່ງເສີມການທ່ອງທ່ຽວແບບຍືນຍົງ, ມີຄວາມຍືດຫຍຸ່ນ ແລະ ມີຄຸນນະພາບ, ພ້ອມທັງສະແດງພັນທະຢ່າງແຂງແຮງໃນການປະກອບສ່ວນໃນການໃຊ້ແຜນຍຸດທະສາດການທ່ອງທ່ຽວອາຊຽນປີ 2026 ຫາ 2030 ເພື່ອເປັນແນວທາງໃນການດຳເນີນກິດຈະກຳຮ່ວມກັນ, ສ້າງຄວາມເຂັ້ມແຂງໃຫ້ແກ່ອາຊຽນ, ພ້ອມທັງເພີ່ມທະວີການຮ່ວມມືຂອງອາຊຽນໃນລະດັບພາກພື້ນ ແລະ ສືບຕໍ່ຜັນຂະຫຍາຍການຈັດຕັ້ງປະຕິບັດຢູ່ພາຍໃນປະເທດຂອງຕົນໃຫ້ມີຄວາມເຂັ້ມແຂງ ແລະ ປາກົດຜົນເປັນຈິງ.